ສະບາຍດີ. ມື້ນີ້ບ່າວຄອນຊິພາມາກິນອີ່ຫຍັງ ຍໍງົວວ່າເຂົາເອີ້ນ ສົດໆໃໝ່ໆ ໄດ້ມາມື້ເຊົ້ານີ້. ສົງການມື້ສຸດທ້າຍບໍ່ມື້ນີ້? ຍໍງົວກັບແຈ່ວເພຍຂົມໆ ພີ່ນ້ອງ. ມາ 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 ບໍ່ໄດ້ໄປຫຼິ້ນໃສ ກັກໂຕ ກັກໂຕ. ຕາອີ່ຕົນຄົນຂາຍເຄື່ອງນະພີ່ນ້ອງ ປີນີ້ບໍ່ໄດ້ຂາຍເຄື່ອງ. ຄັກໆ. ສົດໆເລີຍ. ສຸດຍອດເລີຍພີ່ນ້ອງ. ແດງ. ຜັກຫອມ. ຄັກໆ. ກັບຜັກຫຼາຍໆ ໄປແຊບ. ມີເຫຼົ້າຂາວຈັກຈອກຄືຊິດີເລີຍ. ເພິ່ນຫ້າມນະ ຊ່ວງນີ້ ລັດຖະບານເພິ່ນຫ້າມ ບໍ່ໃຫ້ມີການຊຸມແຊວ ບໍ່ໃຫ້ການຊື້ເຫຼົ້າຊື້ເບຍ. ບໍ່ໃຫ້ຂາຍ. ກໍປະຕິບັດຕາມເພິ່ນແຫຼະເນາະ. ສົງການປີນີ້ກໍບໍ່ມີໃຫ້ໄດ້ຫຼິ້ນ ມິດອີ່ຫຼີຢູ່. ສຸດຍອດເລີຍ. ບໍ່ມີໝາກໄຊ ນີ້ ເຫັນເພິ່ນກິນ ເອົາໝາກໄຊມາກິນເນາະ. ແຕ່ບໍ່ມີໝາກໄຊກັບຂົມ ບໍ່ມັກປານໃດໝາກໄຊ. ບາງຄົນກໍກິນໄດ້ ແຕ່ບາງຄົນນີ້ຍອມນະ ຂົມໂພດ. ຖ້າປີ້ງແລ້ວກິນກັບປົ່ນແຊບໝາກໄຊ. ຄັກປານຫຍັງ. ເປັດດິບ ໃສ່ໄປ ໂອ້ຍ. ເກືອອ່ອນໆ. ເຫື່ອແຕກເລີຍພີ່ນ້ອງ ສຸດຍອດ ແຊບທັງເຜັດ. ແກງຫວານໆ. ສຸດຍອດ. ແກງໃສ່ ບໍ່ເບິດພີ່ນ້ອງເອີຍ ໂລໜຶ່ງຜູ້ດຽວ. ແຊບ ສຸດຍອດເລີຍ. ສຳລັບຄລິບນີ້ຫວາ ຈົບພຽງເທົ່ານີ້. ຄລິບໜ້າບ່າວພອນຊິພາໄປກິນຫຍັງ ຕິດຕາມໄວ້ ກົດໄລກົດແຊ. ສຳລັບຄລິບນີ້ ຍໍງົວແຊບໆ ລາໄປກ່ອນ ບາຍບາຍ.